ເດີມເນາະ. ກາບສຸກສະບາຍດີບັນດາທ່ານແຂກທີ່ມີກຽດທຸກໆທ່ານເນາະ, ຖືວ່າຈົບລົງໄປເມື່ອກີ້ນີ້ ໜຶ່ງ ສອງຜົນງານສຽງເພງຊ້ອນເນາະ ຈາກທັງນ້ອງສາວປູເປ້ ຕອບສະໜອງໃຫ້ທັງບັນດາທ່ານແຂກທີ່ມີກຽດເຮົາໄດ້ມ່ວນໄດ້ຊື່ນນຳກັນເນາະ. ເອີ້ນອ້າຍໃສ່ໝໍ້ໜຶ່ງວ່າຊັ້ນ ເອີ້ນຂວັນເພິ່ນມາວ່າຊັ້ນ. ຜູ້ບ່າວໜີປາເພິ່ນຫຼາຍປີວ່າຊັ້ນ ປີນີ້ມາເອີ້ນອ້າຍໃສ່ໝໍ້ໜຶ່ງວ່າຊັ້ນເນາະ. ຂໍຂອບໃຈເປັນພິເສດພິເສດກໍແລ້ວກັນ ທັງບັນດາທ່ານແຂກທີ່ມີກຽດ ທັງພີ່ທັງນ້ອງ ທັງອ້າຍທັງຊາຍທຸກພາກທຸກສ່ວນເນາະ ທີ່ເສຍສະຫຼະເວລາມີຄຸນຄ່າ ມາຮ່ວມໃນງານບຸນບັ້ງໄຟເນາະ. ປີນີ້ຖືວ່າ ທຳມະດາເພິ່ນຈະຈັດແຕ່ວັນເສົາເນາະ ແຕ່ວານນີ້ ແຕ່ວ່າຟ້າຝົນບໍ່ອຳນວຍຄວາມສະດວກເນາະ ການໄປການມາ ຖືວ່າກໍຂໍໂທດຂໍອະໄພນຳພີ່ນຳນ້ອງ. ເປັນຈັ່ງໃດກໍບໍ່ຖິ້ມກາງວາງເຄິ່ງເນາະ, ມື້ນີ້ກໍຖືວ່າມາກໜ້າຫຼາຍຕາ ທັງພີ່ທັງນ້ອງເຮົາມາພົບມາພໍ້ກັນຄືເກົ່າເນາະ. ບາງທ່ານກໍມາແຕ່ວານນີ້ ກໍໄດ້ຢູ່ໄດ້ພັກໄດ້ຜ່ອນຢູ່ພີ້ຄືເກົ່າວ່າຊັ້ນ ຈົນຮອດປັດຈຸບັນນີ້ວ່າຊັ້ນເນາະ. ຄົບບໍ່ບັດບໍ່ຊື່ນ ເວລານາທີເຮົາກໍມາຮອດມາເຖິງແລ້ວ. ທັງບັນດາທ່ານແຂກທີ່ມີກຽດ ເຮົາຮັບປະທານອາຫານໄປນຳ ແລ້ວກໍຟັງເພງໄປພ້ອມເນາະ, ຫຼາຍໆສິນລະປິນ ຫຼາຍໆສຽງເພງ ໂດຍສະເພາະແລະທັງພີ່ນ້ອງເພິ່ນເດີນທາງມາຈາກເມືອງບອກໂດເນາະ ເປັນນັກຮ້ອງທີ່ມີຊື່ສຽງໂດ່ງດັງມາແລ້ວເນາະ, ທັງນັກສິນລະປິນເພິ່ນ ໂດຍສະເພາະທັງນັກຮ້ອງເທພີ ພົງສະຫວັນວ່າຊັ້ນເນາະ ແລະກໍທັງສາວຂີ້ດື້ ຊື່ນັກຮ້ອງບໍ່ແມ່ນທຳມະດາເດ້ກໍໄດ້. ໂດຍສະເພາະທັງປະອອດວ່າຊັ້ນເນາະ ເປັນນັກສິນລະປິນມືຄີບອດແຊບວ່າຊັ້ນ ເດີນທາງມາຈາກ ສປປ ລາວເນາະ ເພິ່ນຊິມາຮ່ວມງານໃນສຳລັບມື້ນີ້ເນາະ. ມີຫຍັງກໍຂໍຂອບອົກຂອບໃຈ ໂດຍສະເພາະແດ່ທັງອາຈານໂກສົນ ແສງຈັນເນາະ ເປັນຜູ້ນຳທີມງານ ຄົບບໍ່ບັດບໍ່ຊື່ນ ທັງທີມງານດົນຕີເຮົາມື້ນີ້. ຂໍເຊີນເນາະ ທັງຄະນະທີມງານບອກໂດເພິ່ນມາປະຈຳໜ້າທີ່ ເພື່ອສະຫຼັບສັບປ່ຽນບັນຍາກາດກັນໄປເນາະ ໃຫ້ທັງອາຈານໂກສົນ ເຈົ້າ ທີມງານບອກໂດບັດນີ້ເນາະ ເປັນນັກສິນລະປິນເພິ່ນ ຄືຊິແມ່ນທັງອັນນັ້ນ ສາວເທພີ ພົງສະຫວັນນີ້ແຫຼະ ທັງສາວຂີ້ດື້ ນັກຮ້ອງປະຈຳທີມງານເມືອງບອກໂດບັດນີ້. ຂໍສຽງຕົບມືໃຫ້ອີກຈັກບາດເນາະ ທັງພີ່ທັງນ້ອງຂ້ອຍ ເພື່ອເປັນກຳລັງໃຈໃຫ້ນັກສິນລະປິນເຮົາວ່າຊັ້ນ. ພີ່ນ້ອງທາງບອກໂດເຮົານີ້ ປີນີ້ຊິເອົາທີໜຶ່ງອີກບໍ່ ພີ່ນ້ອງບອກໂດເຮົານີ້? ປີນີ້ຊິເອົາອີກ ເພິ່ນວ່າຊັ້ນເນາະ. ເອົາ ມອບໃຫ້ທັງທີມງານດົນຕີຈາກທາງເມືອງບອກໂດ ເພິ່ນໃຫ້ສຽງເພງເນາະ. ສຽງສະຫວັນບໍ່? ເຈົ້າ ເຈົ້າ ເພິ່ນບອກມາຈັ່ງຊັ້ນເນາະ. ເອົາ ເຊີນບັນດາແຂກທີ່ມີກຽດເຮົາ. ໂອ້ຍ ສາວເສື້ອສີຟ້ານີ້ ສາວສີຟ້າຊິມາບຸກຢູ່ນີ້ບໍ່ນີ້? ໂອ້ຍ ຊິມາຖ່າຍຮູບບໍ່ນີ້? ຊ່າງພາບເພິ່ນຊິເກັບພາບໄວ້ວ່າຊັ້ນ ເປັນທີ່ລະລຶກນີ້. ທ່ານສົມຫວັງກໍມາບັດນີ້ ເກັບພາບໄວ້ແດ່ນີ້ ຊ່າງພາບແຊບວ່າຊັ້ນ. ເກັບພາບໄວ້ເປັນທີ່ລະລຶກເນາະ ປີໜ້າ. ເຈົ້າ ເຈົ້າ. ໂອ້ ນັກຮ້ອງ ນັກສິນລະປິນ ມາທາງທ່ານໂກສົນເອີຍ ເພິ່ນຂໍຖ່າຍຮູບແດ່. ບໍ່ໄດ້ຈ່າຍເງິນວ່າຊັ້ນ ຖ່າຍຟຣີ ກິນຟຣີ ຢູ່ຟຣີບັດນີ້. ຂໍອົກຂອບໃຈເນາະ ໂດຍສະເພາະທາງຄະນະກຳມະການເພິ່ນ. ບໍ່ເປັນຫຍັງ ບໍ່ເປັນຫຍັງ ເອົາໂລດ ຖ່າຍໂລດ ຫວັງ ບໍ່ເປັນຫຍັງ. ຄະນະກຳມະການ ອະນຸກຳມະການເພິ່ນກໍຍິ້ມ.